ຈາກເພິ່ນໄດ້ຍິນ ຫຼືວ່າໄດ້ຟັງລາຍການຂອງພວກເຮົາ ແລະ ພວກເຮົາເວົ້າເລື່ອງວັດເລື່ອງວາ ຫຼືວ່າເລື່ອງຄູບາອາຈານ ແລະ ເພິ່ນວ່າພວກເຮົານີ້ໂຈມຕີສາສະໜາຊັ້ນບໍ່ນ້ອງ? ແມ່ນແຫຼະ ແມ່ນແຫຼະ ຍາຍເວັນ. ຂອບໃຈຫຼາຍໆ ຖາວອນ ແລ້ວກໍຂອບໃຈຫຼາຍໆທ່ານຜູ້ທີ່ຕິຊົມເຂົ້າມາ. ສິ່ງຕິຊົມນີ້ລະ ສິ່ງທີ່ພວກເຮົາຕ້ອງການ. ແມ່ນ ພວກເຮົາດີໃຈເດ້ ຕິຊົມມານະ ເພາະພວກເຮົາເວົ້າໄປຕະຫຼອດ ແລ້ວບໍ່ມີຜູ້ຕິ ບໍ່ມີຜູ້ຊົມ ບໍ່ມີຜູ້ຍ້ອງມານະ ສ່ຳກັບຖົມນ້ຳລາຍຖິ້ມຊື່ໆ. ແມ່ນ ບໍ່ມີຜົນ ຈັກວ່າດີ ຈັກວ່າຊົ່ວ. ດັ່ງນັ້ນ ຂໍຂອບອົກຂອບໃຈນຳຜູ້ທີ່ຄິດວ່າພວກເຮົາ ເພິ່ນກໍຄິດວ່າພວກເຮົາເວົ້າໃຫ້ສາສະໜາ ວ່າຊັ້ນຊະ. ທີ່ຈິງ ພວກສອງຄົນຂອງຂ້າພະເຈົ້າ ວ່າຄົນເກີດໃໝ່ໃຫຍ່ລຸນກໍແມ່ນ ຂ້າພະເຈົ້າກໍ 60 ປາຍປີ ຖາວອນກໍ 50 ປາຍປີ ເກີດໃໝ່ໃຫຍ່ລຸນ ອອກຈາກປະເທດມາລາວ ອອກຈາກປະເທດລາວ ຂ້າພະເຈົ້າກໍ 18 ປີ ຖາວອນກໍ 9 ປີ 9 ປີ 10 ປີ. ປະມານນັ້ນແຫຼະ. ດັ່ງນັ້ນ ບ້ານຂ້າພະເຈົ້າຈະເວົ້າທີ່ໄປທີ່ມາກ່ອນ. ເລື່ອງສາສະໜາ ຂ້າພະເຈົ້າສາສະໜາພຸດ 100% ຕັ້ງແຕ່ອີ່ປຸອີ່ປູ່ ພໍ່ຕູ້ແມ່ຕູ້ ພໍ່ແມ່ ໝົດບ້ານຂ້າພະເຈົ້າ ແມ່ນສາສະໜາພຸດ. ວັດພະບາດໂພນສັນ ພີ່ນ້ອງໄດ້ຍິນບໍ່? ແປວ່າເປັນວັດທີ່ມີຊື່ສຽງໂດ່ງດັງມາຕັ້ງແຕ່ດົນພຸ້ນ. ຂ້າພະເຈົ້າເກີດມາ ໄດ້ເຄີຍພໍ່ແມ່ພາໄປນົບ ແລະ ນັບຖື 100% ເລື່ອງສາສະໜາພຸດ. ນີ້ຄືທີ່ໄປທີ່ມາຂອງຂ້າພະເຈົ້າເອງ. ຂ້າພະເຈົ້າເປັນຄົນສາສະໜາພຸດ. ດັ່ງນັ້ນ ເຖິງຂ້າພະເຈົ້າຈະບໍ່ເປັນເຈົ້າຫົວຄູບາອາຈານ, ແຕ່ສາສະໜາພຸດເຮົາກໍໄດ້ຮຽນນຳພໍ່ນຳແມ່, ນຳວັດນຳວາ, ໄດ້ອ່ານປຶ້ມ, ໄດ້ຮູ້, ໄດ້ເຫັນວ່າໜ້າທີ່ຂອງຄູບາເພິ່ນເຮັດຫຍັງແດ່, ໜ້າທີ່ຂອງຈົວເພິ່ນເຮັດຫຍັງແດ່, ໜ້າທີ່ຂອງຍາພໍ່ເພິ່ນເຮັດຫຍັງແດ່ ແລະ ໜ້າທີ່ຂອງປະຊາຊົນເຮັດຫຍັງແດ່. ອັນນີ້ຂ້າພະເຈົ້າຮູ້ ແລະ ເຂົ້າໃຈ. ດັ່ງນັ້ນ ສາສະໜາກໍມີການປ່ຽນແປງ ຫຼັງຈາກ 1975 ຂຶ້ນມາ, ເພາະຄອມມິວນິດ ຫຼັງຈາກເຂົາຍຶດປະເທດລາວແລ້ວ ເຂົາບໍ່ມີສາສະໜາ ຄອມມິວນິດນີ້ນະ, ປະເທດໃດກໍຢ່າ, ສາສະໜາແມ່ນສິ່ງທີ່ງົມງາຍ, ເຂົາຈະບໍ່ນຳພາປະຊາຊົນເຮັດເດັດຂາດ. ເຂົາເຂົ້າມາທຳອິດ ເຂົາຢາກເຮັດໃຫ້ສາສະໜາພຸດຢູ່ໃນປະເທດລາວມັນຍຸບ, ເພາະປະຊາຊົນລາວຫຼາຍເປີເຊັນນັບຖືສາສະໜາພຸດ. ພັກລັດປັດຈຸບັນບໍ່ໄດ້ມັກເດ້. ເຂົາຢາກໃຫ້ຄູບາສິກ, ເຂົາໄລ່ຄູບາໄປເຮັດວຽກ, ເຂົາໄລ່ຄູບາໄປດຳນາ, ເພາະເຂົາວ່າຈຳພວກນີ້ສະຫຼາດ, ຄັນຢາກກິນເຂົ້າລະຕີກອງເອົາ ຕຶມ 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 ແລ້ວມີຄົນເອົາເຂົ້າໄປໃຫ້ກິນ. ເຂົາບໍ່ມັກ. ຖ້າຄົນລາວ ປະຊາຊົນລາວນະ ເຊື່ອຖືສາສະໜາພຸດ ແລ້ວປະຊາຊົນນັ້ນຈະຊັງພວກຄອມມິວນິດນີ້ ເພາະຄອມມິວນິດເຂົາເປັນຜະເດັດການ, ເຂົາຂ້າຄົນ, ເຂົາບໍ່ມີຄວາມທ່ຽງທຳ. ດັ່ງນັ້ນເຂົາຈະປະຫັດປະຫານລະບອບຄອມມິວນິດ ບໍ່ແມ່ນ ສາສະໜາພຸດ, ເຂົາຈະປະຫັດປະຫານ. ເຂົາເຮັດທຸກສິ່ງທຸກຢ່າງເພື່ອກົດດັນຄູບາໃຫ້ສິກອອກຈາກວັດໃນສະໄໝນັ້ນ. ສິ່ງເຫຼົ່ານີ້ເຮັດໃຫ້ຄູບາອາຈານມີການປ່ຽນແປງ, ແທນທີ່ຈະເອົາສາສະໜາພຸດມາເຜີຍແຜ່ ມາເທດ ມາສອນໃຫ້ປະຊາຊົນທົ່ວປະເທດ ຫຼືວ່າທົ່ວໂລກ, ມັນບໍ່ຢາກເປັນໄປແລ້ວ. ຍ້ອນຫຍັງ? ຍ້ອນລັດຖະບານລາວຄອມມິວນິດນີ້ ເຂົາຢາກປ່ຽນ, ເຂົາບໍ່ຢາກໃຫ້ຄົນລາວນີ້ໄປເຊື່ອສາສະໜາ, ເພາະສາສະໜາພຸດເພິ່ນບອກໃຫ້ຄົນມີຄວາມເປັນທຳ, ຢ່າລັກເລັກຂະໂມຍນ້ອຍ, ຢ່າຂ້າເພິ່ນ, ຢ່າສູ່ຄ້າມະນຸດ, ຢ່າສູ່ຄ້າສັດ, ຢ່າສູ່ເຮັດແນວບໍ່ດີ, ຢ່າສູ່ເຮັດ. ແລ້ວສິ່ງເຫຼົ່ານີ້ມັນຜິດໃຈຂອງລະບອບຄອມມິວນິດ. ຖ້າປະຊາຊົນລາວໝົດປະເທດຫັ້ນນະ ຖືສາສະໜາພຸດຫັ້ນນະ, ພັກລັດນີ້ຢູ່ບໍ່ໄດ້ ເພາະຈຳພວກນີ້ແມ່ນໂຈນ. ດັ່ງນັ້ນ ນັບຕັ້ງແຕ່ວັນທີ 2 ທັນວາ 1975 ເປັນຕົ້ນມາ, ລັດຖະບານອ່ານໄດ້ວ່າ ຄົນລາວນີ້ບອກຍາກ ຊິອອກຈາກສາສະໜາພຸດນີ້ ເຮົາເຮັດບໍ່ໄດ້. ເຂົາກໍເລີຍມີຫົວສວຍໃຊ້ສາສະໜາພຸດນີ້ ໃຫ້ບອກສອນປະຊາຊົນ, ໃຫ້ເທດໃຫ້ປະຊາຊົນນັ້ນເຊື່ອພັກເຊື່ອລັດ, ຍ້ອງຍໍສັນລະເສີນລັດຖະບານຄອມມິວນິດນີ້. ແລ້ວເຂົາໄດ້ຜົນບັດນີ້, ລັດຖະບານລາວໄດ້ຜົນ. ດັ່ງນັ້ນເຂົາຄິດນຳທ່າວ່າສົ່ງເສີມສາສະໜາພຸດປັດຈຸບັນຢູ່ໃນປະເທດ ແລະ ຢູ່ນອກປະເທດ. ພັກລັດຈະເຊື້ອເຊີນ ຫຼືວ່ານິມົນເອົາຄູບາໄປຮຽນທິດສະດີການເມືອງ 3 ເດືອນ 4 ເດືອນ ຜູ້ໃຫຍ່ຄູບາໄດ້ໄປ, ອາດຈະໄປຮຽນຢູ່ເມືອງ ຫຼືວ່າຢູ່ແຂວງ. ເຈົ້າຕ້ອງເຮັດນັ້ນ ເຮັດນັ້ນ ເຮັດນັ້ນ ເຮັດນັ້ນ, ໄປເທດໃຫ້ປະຊາຊົນຟັງ, ເຮັດນັ້ນ ເຮັດນັ້ນ ເຮັດນັ້ນ, ຕ້ອງຟັງຄວາມພັກຄວາມລັດ. ເພາະວ່າເຂົາໃຊ້ຄູບາເຈົ້າຫົວຫັ້ນນະ, ແລະ ປະຊາຊົນຟັງຄວາມ, ປະຊາຊົນເຊື່ອໝັ້ນນຳຄູບາເດ້ຊັ້ນນະ. ລັດຖະບານຕ້ອງໃຊ້ຄູບາ, ລັດຖະບານລາວປັດຈຸບັນນີ້ນະ ເຂົາໃຊ້ຄູບາເດ້, ເຂົາໃຊ້ສາສະໜາພຸດນີ້ເປັນເຄື່ອງມືໃຫ້ເຂົາ, ໃຫ້ຜູ້ໃດ? ໃຫ້ລັດຖະບານ, ໃຫ້ພັກຄອມມິວນິດນີ້. ເພາະຖ້າເຂົານັ້ນ ໝາຍເຖິງລັດຖະບານນະ ຈະໄປບອກປະຊາຊົນນະ, ປະຊາຊົນຊິຊັງເຂົາ. ເພາະປະຊາຊົນລາວນັ້ນເຊື່ອໝັ້ນ ແລະ ຍຶດໝັ້ນໃນສາສະໜານີ້ຫຼາຍ. ຄັນຄູບາແອແຮມຊັ້ນກໍສາທຸໂລດ, ຈັກເພິ່ນຊິເວົ້າຫຍັງ. ດັ່ງນັ້ນ ພັກລັດເຂົາສະຫຼາດ, ເຂົາວ່າ ໂອ້ ບໍ່ຍາກ, ເຮົາບໍ່ຈຳເປັນຊິສົ່ງພະນັກງານອອກຈາກໄປຂົນຂວາຍ, ເພິ່ນເອີ້ນຂົນຂວາຍແຕ່ລະກີ້ ແຕ່ກີ້, ແຕ່ລະບ້ານແຕ່ລະເມືອງ, ເຮົາບໍ່ຈຳເປັນ. ປັດຈຸບັນນະ ເຮົາເອົາຄູບາຫັ້ນມາຮຽນທິດສະດີການເມືອງ ຫຼືວ່າມາຮຽນເອກະສານ. ເມື່ອໃດຄູບານີ້ຮຽນຈົບແລ້ວ ແລ້ວໃຫ້ເພິ່ນກັບໄປວັດຫັ້ນ ແລ້ວໄປເທດໃຫ້ພໍ່ອອກແມ່ອອກຟັງ. ລະພໍ່ອອກແມ່ອອກຢູ່ໃນປະເທດລາວ ປະຊາຊົນລາວນັບຖືສາສະໜາພຸດ, ນັບຖືຄູບາ ຫຼືວ່າເຊື່ອຟັງຄູບາ, ເພິ່ນເວົ້າຫຍັງກໍເຮັດ. ລັດຖະບານລາວໄດ້ຜົນ ເຮັດໃຫ້ສາສະໜາພຸດນີ້ປ່ຽນແປງ, ປ່ຽນແປງໄປຫຼາຍ. ຢູ່ວັດກໍກິນເບຍໄດ້, ຄູບາຢາກເຮັດຫຍັງກໍໄດ້. ສິ່ງແນວນີ້ ຂ້າພະເຈົ້າເກີດໄດ້ໃຫຍ່ມາຢູ່ໃນປະເທດລາວ, ເຄີຍເຂົ້າວັດເຂົ້າວານຳພໍ່ນຳແມ່ ຈົນຮອດອາຍຸ 17 18 ປີ. ມັນບໍ່ເປັນແບບປັດຈຸບັນ. ຄູບາກໍຫຼິ້ນການເມືອງ, ຕ້ອງເຊື່ອພັກເຊື່ອລັດ. ປະເທດເຮົານີ້ມີລັດຖະບານສະຫຼາດຫຼັກແຫຼມຫຼາຍ. ດັ່ງນັ້ນເຮົາຕ້ອງສະໜັບສະໜູນເພິ່ນ. ສະແດງວ່າລັດຖະບານນີ້ເອົາຄວາມຄິດຄວາມເຫັນໃຫ້ຄູບາຈົວນີ້ມາເວົ້າໃຫ້ຄົນຟັງ. ເຮັດແນວນີ້ກໍສະແດງວ່າຄູບານີ້ກະແຖຫົວໄປຢູ່ວັດຊື່ໆ ແຕ່ເຮັດວຽກໃຫ້ລັດຖະບານ ແທນທີ່ຫັ້ນ ຄັນພາສາຣັດເຊຍ ພາສາສະຫະພາບໂຊວຽດນະ ເຂົາເອີ້ນວ່າ KGB. KGB ໝາຍເຖິງວ່າຕຳຫຼວດລັບ ເປັນເຄື່ອງມືຂອງລັດຖະບານ ຈຳພວກນີ້. ຂ້າພະເຈົ້າບໍ່ໄດ້ເວົ້າວ່າທ່ານຜູ້ເພິ່ນດີເດີພີ່ນ້ອງເດີ, ຜູ້ເພິ່ນດີກໍມີ. ຂ້າພະເຈົ້າຍົກມືສາທຸໃຫ້ຮູ້ຈັກໃນທີວີນີ້ໂລດ, ເພາະຂ້າພະເຈົ້າເປັນຄົນຊື່ສັດສຸດຈະລິດ. ປັດຈຸບັນເຮົາກັບມາເວົ້າຢູ່ນອກປະເທດ ເພາະຄູບານີ້ອອກມາຈາກປະເທດລາວ, ເຂົາສົ່ງໃຫ້ມານະ. ຄູບາໄດ້ມາງ່າຍເດ້, ອອກໄປປະເທດນີ້ເປັນມື້ລະບໍ່ແມ່ນນ້ອຍເດ້, ເດືອນລະບໍ່ແມ່ນນ້ອຍອົງເດ້ ອອກມາ. ເພາະລັດຖະບານນັ້ນເຂົາສົ່ງມາ. ປະຊາຊົນຄົນທຳມະດາຢາກມາອາເມລິການີ້ຍາກທີ່ສຸດ. ບາງຄົນເສຍຮອດ 20 30 ພັນໂດລາ, ບາງຄົນໃຫ້ຫຼິ້ນເສັ້ນຫຼິ້ນສາຍຈັ່ງມາໄດ້. ແຕ່ສຳລັບຄູບາ ຫຼັງຈາກໄປຮຽນມະຕິການເມືອງຂອງເພິ່ນແລ້ວ ອອກມາໄດ້ງ່າຍ ເຕັມບ້ານ. ຢູ່ອາເມລິກາ ວັດ ລັດໜຶ່ງມີຮອດສາມສີ່ວັດ ຫຼັງວັດ, ເມືອງໜຶ່ງມີຮອດສອງວັດສາມວັດ ເມືອງໃຫຍ່, ຍ້ອນຄູບາຫຼາຍຄົນ ຫຼາຍອົງ. ຕາມຂ້າພະເຈົ້າມາເບິ່ງແລ້ວ ເພາະຕົນເອງກໍຄິດວ່າຕົນເອງຮັກຊາດ, ຕົນເອງກໍຄິດວ່າຢາກເປັນຫູເປັນຕາໃຫ້ແກ່ລາວໃນ ແລະ ລາວນອກ. ເລື່ອງຄູບາຈະມາເຜີຍແຜ່ການເມືອງ ຫຼື ຈະມາຫາເງິນຫາຄຳໃສ່ຖົງໃສ່ໄຖ່ຕົນເອງ ຫຼື ຈະມາຫຼິ້ນແຊຫຼິ້ນສາວ ເຂົ້າກາຊິໂນ ໄປຫຼິ້ນການພະນັນ. ສິ່ງແນວນີ້ຂ້າພະເຈົ້າອົດປາກບໍ່ໄດ້. ຄູບາກະຢ່າ, ເຖຫົວມາ 100 ປີແລ້ວກະຢ່າ, ເຈົ້າເຮັດຜິດສິນຜິດທຳ, ຂ້ອຍຈະບໍ່ກົ້ມຫົວ, ຂ້ອຍຈະເປັນສົບເປັນປາກເປັນຫູເປັນຕາໃຫ້ແກ່ປະຊາຊົນລາວທັງໃນ ແລະ ທັງນອກ. ຖ້າຂ້ອຍນີ້ ຫຼືວ່າລາຍການຂອງພວກເຮົານີ້ບໍ່ປາກບໍ່ເວົ້າ ແລ້ວພວກເຮົາຈະເດີນທາງໄປຜິດ. ອາວຸໂສຂອງພວກເຮົາ ໂດຍສະເພາະຜູ້ຢູ່ທາງນອກ ໝາຍເຖິງເຖົ້າແກ່ ຜູ້ເຖົ້າຜູ້ແກ່ ອາຍຸ 70-80 ຂຶ້ນໄປ ເພິ່ນຢ້ານຕັ້ງແຕ່ບາບ. ຈຳພວກນີ້ຫຼາຍຄົນຫຼາຍທ່ານ ກໍເລີຍເປັນຂີ້ຂ້າມ້າໃຊ້ຂອງຄູບາ. ເພິ່ນເຮັດຫຍັງກໍບໍ່ປາກ, ຢ້ານຕັ້ງແຕ່ບາບ, ຢ້ານຕັ້ງແຕ່ບໍ່ໄດ້ຂຶ້ນສະຫວັນ. ດັ່ງນັ້ນ ຂ້າພະເຈົ້າ ແລະ ນ້ອງຖາວອນຄິດວ່າພວກເຮົາເຮັດຄວາມຖືກຕ້ອງ. ສິ່ງເຫຼົ່ານີ້ມັນບໍ່ຖືກກັບຫຼັກສາສະໜາ. ເຖິງຂ້າພະເຈົ້າຈະບໍ່ໄດ້ເປັນມະຫາ, ບໍ່ໄດ້ເປັນອາຈານ, ບໍ່ໄດ້ບວດເປັນອາຊີບ, ແຕ່ເລື່ອງແນວນີ້ເຮົາຄວນຮູ້, ຄົນລາວຄວນຮູ້. ຖ້າຮູ້ແລ້ວ ເຮົາຕ້ອງເຊື່ອໝັ້ນໃນຄວາມຖືກຕ້ອງ, ເຊື່ອໝັ້ນໃນຄວາມເປັນທຳ. ແມ່ອອກເຮັດຜິດ ເຮົາກໍຢາກເຕືອນກັນ, ເພາະຄົນເຮົາ ຄົນລາວເຮົາຮັກແພງກັນ. ພໍ່ອອກເຮັດຜິດ ເຮົາກໍຢາກເຕືອນກັນ, ເພາະຢາກໃຫ້ຄົນລາວເປັນຄົນດີ. ໂດຍສະເພາະຄູບາອາຈານບາງທ່ານບາງອົງ ອອກມາເຜີຍແຜ່ສາສະໜາ ແຕ່ໄປເຮັດຄວາມບໍ່ຖືກຕ້ອງ, ແລ້ວພວກເຮົາຊິພາກັນກົ້ມຫົວຢູ່ຫວາ? ແລະ ຄວາມຖືກຕ້ອງບໍ່ມີ. ຖ້າພວກເຮົາໝົດທຸກຄົນບໍ່ປາກບໍ່ເວົ້າ, ກໍສະແດງວ່າພວກເຮົານີ້ຢ່າສູ່ຄິດເຖິງສະ ສະຫວັນຫັ້ນນະ, ຍ່າງໄປນະລົກໂລດ, ເພາະເຮົານີ້ເປັນລາວຕາຂາວ, ລາວໂງ່, ເສນາມາຄິກາ. ເຫັນເຈົ້ານາຍເຮັດຜິດບໍ່ປາກ, ເຫັນພໍ່ແມ່ເຮັດຜິດບໍ່ປາກ, ເຫັນຄູບາອາຈານເຮັດຜິດບໍ່ປາກ, ມັນບໍ່ຖືກຕ້ອງ. ເຮົາໝົດທຸກຄົນ, ໂດຍສະເພາະຂ້າພະເຈົ້າ ຈະຍຶດຖືເອົາຄວາມຖືກຕ້ອງ ແລະ ຄວາມເປັນທຳມາໃຊ້ໃນສັງຄົມຂອງພວກເຮົາ. ຂ້າພະເຈົ້າເຂົ້າໃຈ, ມີຫຼາຍຄົນບໍ່ເຂົ້າໃຈ ແລະ ຖືວ່າພວກຂ້າພະເຈົ້ານີ້ໂຈມຕີສາສະໜາ, ເວົ້າປາກກ້າຄາງແຂງ. ແຕ່ທີ່ຈິງ ຖ້າພວກເຈົ້າຟັງເຫດຟັງຜົນອອກຈາກພວກເຮົາດີໆແລ້ວ, ໄປໄຕ່ຕອງເບິ່ງແລ້ວ, ສິ່ງທີ່ຂ້າພະເຈົ້າເວົ້າອອກໄປ ຕຳໜິຕິຊົມຕັ້ງແຕ່ຄູບາອາຈານຜູ້ທີ່ເຮັດຜິດສິນຜິດທຳ. ຂ້າພະເຈົ້າບໍ່ໄດ້ເຄີຍອອກມາວ່າ ສາສະໜາພຸດນີ້ຕັ້ງຊົ່ວໝົດໂລກນີ້ລະ, ຕັ້ງບໍ່ເປັນ, ບໍ່ໄດ້ເວົ້າ. ໄປເຫັນຄູບາຢູ່ລັດເພັນຊິລເວເນຍ ເພິ່ນເອົາອອກເຟສບຸກ ນັ່ງຫຼິ້ນກາຊິໂນຢູ່. ຂ້າພະເຈົ້າບໍ່ເຫັນຄົນລາວອອກມາປາກມາເວົ້າ, ເຫັນກໍເຫັນດຳຄົນສອງຄົນ. ທຳມະດາຫວາ ຜູ້ເຖົ້າຜູ້ແກ່ອາວຸໂສຫັ້ນນະ ຊີ້ມືພັນກັນໝົດທຸກຄົນ. ຜູ້ເຖົ້າຜູ້ຄົນຢູ່ອາເມລິການີ້ ຜູ້ເຂົ້າວັດດຸໆ ຜູ້ເຂົ້າວັດເກັ່ງໆຫັ້ນນະ, ພວກເຈົ້າຄວນນຳລູກຫຼານນ້ອງນຸ່ງແບບພວກຂ້າພະເຈົ້ານີ້ ອອກມາອະທິບາຍ ບອກວ່າຄູບານັ້ນມານີ້ ມື້ນັ້ນມື້ນີ້ ເຈົ້າໄປຫັ້ນໄປນີ້ ມັນຜິດສິນຜິດທຳ, ເຈົ້ານີ້ກິນເຂົ້າສຸກເສຍເຂົ້າສານປະຊາຊົນ ວ່າຊັ້ນ. ເພາະຄູບາບໍ່ຄວນເຮັດແນວນີ້. ອາວຸໂສຂອງພວກເຮົາຢູ່ໃນອາເມລິກາ ບໍ່ມີຜູ້ໃດອອກມາປາກມາເວົ້າ ຢ້ານຕັ້ງແຕ່ບາບ. ກໍເລີຍເດີນຕາມເສັ້ນທາງຂອງໂຈນທີ່ລັດຖະບານສົ່ງມາ ອອກມາ. ສຳລັບຂ້າພະເຈົ້າຮັບບໍ່ໄດ້ ແລະ ຂ້າພະເຈົ້າຈະເປັນກະບອກສຽງ ຕຳໜິຕິຊົມຄູບາອາຈານຜູ້ທີ່ເຮັດບໍ່ຖືກຕ້ອງ. ເຈົ້ານຸ່ງເຄື່ອງຜ້າເຫຼືອງ ເຈົ້ານຸ່ງແຖຫົວ ເຈົ້າວ່າເຈົ້າເປັນຄູບາ ບໍ່ໄດ້ໝາຍເຖິງວ່າເຈົ້າເຮັດຜິດໝົດ ເຈົ້າຖືກໝົດ. ບໍ່ໄດ້ໝາຍເຖິງວ່າເຈົ້າມີຄວາມຮູ້ຄວາມສະຫຼາດເໜືອຂ້ອຍ. ບໍ່ໄດ້ໝາຍເຖິງວ່າເຈົ້າຖືສິນຫ້າສິນແປດ ຖິ້ມ 227 ບໍ່ເທົ່າໃດ. ເພາະສາສະໜາປັດຈຸບັນມີຫຼາຍພາກສ່ວນເອົາສາສະໜາມາຫາຢູ່ຫາກິນ, ໂດຍສະເພາະອອກມາຕ່າງປະເທດ, ໂດຍສະເພາະອາເມລິການີ້ລະ ເປັນປະເທດທີ່ອຸດົມສົມບູນ, ຮັ່ງມີ, ຫາເງິນງ່າຍ. ກັບຄືນໄປປະເທດລາວ ມີຮອດບໍລິສັດຈຳພວກນີ້ ຄູບານີ້ ສະແດງວ່າຈຳພວກນີ້ມາຫາເງິນນຳຄົນໂງ່ຢູ່ອາເມລິການີ້. ຖ້າຖືສິນຖືທຳແທ້ຫັ້ນນະ ເຮັດນຳຄອມມິວນິດບໍ່ໄດ້ດອກ. ເຂົາບໍ່ສົ່ງມາເດັດຂາດ. ຈຳພວກນີ້ມັນຖືກສ່ຽມຖືກສອນ. ຈົບນັ້ນຈົບນີ້, ວິທີປາກ, ວິທີເວົ້າ, ວິທີອ່ານແສງຕາຂອງຄົນ ວ່າພໍ່ອອກແມ່ອອກຢູ່ໃນປະເທດອາເມລິການີ້ໂງ່ຈ້າສ່ຳໃດ. ເຂົາຍ່າງເຂົ້າໄປເຂົາຮູ້ແລ້ວ. ສິ່ງທີ່ພວກເຈົ້າຢາກຟັງ ຄູບານີ້ລະເວົ້າ. ມີບາງຄົນໄປວັດ, ໂອ້ ຄູບານີ້ເພິ່ນເທດມ່ວນ, ເຮົາຕ້ອງໄດ້ໄປ. ເຫດຜົນບໍ່ພຽງພໍແລ້ວ. ເຫດຜົນທີ່ຂ້ອຍໄປວັດນີ້ ເພາະວ່າຄູບານີ້ເພິ່ນເປັນຄົນຊື່ສັດສຸດຈະລິດ ແລະ ເພິ່ນເຮັດຖືກສິນຖືກທຳ ແລະ ເທດເພິ່ນກໍມ່ວນພ້ອມ. ອັນນີ້ຂ້າພະເຈົ້າເຫັນດີ. ອັນວ່າເພິ່ນເທດມ່ວນ ແລະ ຕົນເອງໄປສະໜັບສະໜູນນີ້ ໂດຍສະເພາະຜູ້ຍ່າຜູ້ຍິງ ຄວນຄິດໃໝ່ເດີພີ່ນ້ອງເດີ. ມີບາງຄົນກໍເວົ້າອີກ ວັດນັ້ນວັດນີ້ອາຫານຫຼາຍ, ດັ່ງນັ້ນເຮົາຕ້ອງໄປເດ້, ໄປອ້າຍ, ຊວນຂ້າພະເຈົ້າໄປ. ເຂົ້າໄປນີ້ອາຫານເຕັມເລີຍວັດນະ, ຢູ່ທາງກິນ. ອັນນີ້ກໍມີ ສຳລັບພໍ່ອອກແມ່ອອກ, ຄູບາອາຈານ ຫຼືວ່າຜູ້ທີ່ສະໜັບສະໜູນ ຜູ້ເຮັດນຳວັດນຳວາ, ປະທານບໍ ຫຼືວ່າຄະນະກຳມະການຫັ້ນນະ, ເຂົາອ່ານວ່າຄົນລາວມັກກິນແນວນີ້, ເຂົາແຮ່ງເຮັດຫຼາຍ. ເພາະສິ່ງທີ່ເຂົາເຮັດນັ້ນ ເຂົາເອົາ ສ່ຳກັບວ່າເຂົາເຫຍື່ອພວກປະຊາຊົນນີ້ເປັນຕຸປາ, ເຂົາເຫຍື່ອອັນຫວ່ານໃຫ້ຕຸປາ. ຈຳພວກໄປກິນອາຫານຊື່ໆນີ້ນະ, ບໍ່ຄິດບາບຄິດບຸນນີ້ນະ, ບໍ່ເບິ່ງວ່າຄູບາເຮັດຖືກບໍ່ ເປັນຈັ່ງໃດຫັ້ນນະ, ໄປກິນອາຫານ, ກິນແລ້ວກໍພົກມາເຮືອນ, ໃສ່ລົດແກ່ມາ, ມາໃຫ້ລູກໃຫ້ເຕົ້າ ໃຫ້ພີ່ໃຫ້ນ້ອງ. ບາງຄົນນັ້ນຄົນກິນບໍ່ທັນໝົດ, ຍາດຄາສົບຄາປາກຄາໂຕະຄາຕັ່ງ. ທີ່ຈິງຂ້າພະເຈົ້າບໍ່ຢາກເວົ້າເລື່ອງນີ້, ເລື່ອງລ້າຫຼັງ, ເລື່ອງຊົ່ວ, ຄືວ່າໂຕທຸກໂຕຍາກ ພິລຶກພິໂລ. ຄົນກິນຢູ່ນະໂຕະນະ, ຍັງໄປຖອກເອົາລະ. ບາງຄົນແຮ່ງໂຫດ, ຄູບາອາຈານບໍ່ທັນໄດ້ສັນ, ຫ້ອງອາຫານເພິ່ນມັນຫຼາຍ, ຢູ່ອາເມລິກາກໍອາຫານຫຼາຍ, ເອົາໄປໃສ່ຖົງໃສ່ໄຖ່ລະ. ກຳມະການຈົນໄດ້ປະກາດ, ພີ່ນ້ອງເອີຍ, ໃຫ້ອາຈານສັນກ່ອນເດີ. ມັນເປັນເຮັງໄດ໋ຄົນລາວປັດຈຸບັນນະ. ເວົ້າບໍ່ມ່ວນເນາະພີ່ນ້ອງເນາະ, ຂ້າພະເຈົ້າເວົ້າຂຶ້ນ, ແຕ່ມັນຖືກຕ້ອງໝົດທຸກແນວ. ນີ້ຄວາມເປັນທຳ, ຄູບາກໍເປັນຄູບາ, ພໍ່ອອກກໍເປັນພໍ່ອອກ, ອາຈານກໍເປັນອາຈານ, ແລະເດີນນຳທາງກັນໄດ້, ສາສະໜາກໍເຫຼື້ອມໃສ. ຈະຍົກຕົວຢ່າງໃຫ້ຟັງ. ມີມື້ໜຶ່ງ ເຂົ້າພັນສາ ແລະມີຄົນເສຍຊີວິດ. ອາຈານພາກັນໄປເທດຢູ່ວັດ, ຄູບາເສຍຊີວິດ ແລະອາຈານພາກັນໄປເທດ. ຄ່ຳມາ ເວລາເຂົ້າພັນສາ, ຄູບາຕ້ອງໄດ້ຄືກັບຄືນວັດຕົນເອງ ເພື່ອໄປຫຼັບໄປນອນ. ອັນນີ້ແມ່ນກົດຂອງສາສະໜາ. ແຕ່ມີຄູບາອົງໜຶ່ງ ຄັນເພິ່ນໄດ້ຟັງປັດຈຸບັນນີ້ກໍດີລະ ຢູ່ແຖວບ້ານຂ້າພະເຈົ້ານີ້ລະ ລັດອ້ອມແອ້ມນີ້ລະ. ເອົາຫົວປ່ອນອອກມາ ຝົນກໍພໍດີຕົກຍຸບໆໆໆ ໜ້ອຍດຽວ ບໍ່ປຽກດອກ. ໂອ້ ຝົນຕົກມື້ນີ້ ໄດ້ນອນຢູ່ວັດນີ້ລະ. ວັດເພິ່ນກັບວັດຊິໄປເທດຫັ້ນນະ ມັນບໍ່ຮອດ 30 ນາທີຂີ່ໄປ. ເປັນຫຍັງຄູບານີ້ບໍ່ຢາກໄປນອນວັດເຈົ້າຂອງ ຫຼືວ່າໄປມັກແມ່ຂາວຢູ່ຫັ້ນຫວາ? ມີຄົນໄປບວດແມ່ຂາວ. ມີແມ່ຂາວຜູ້ໜຶ່ງກໍເລີຍຖາມຂຶ້ນວ່າ ບໍ່ເຮັດແນວ ເຮັດແນວນີ້ກໍໄດ້ຫວາຄູບາ ວ່າຊັ້ນ ອາຈານ ເອີ້ນອາຈານ ອາຈານເຮັດແນວນີ້ກໍໄດ້ຫວາ? ບໍ່ໄດ້ໄປນອນວັດ ບໍ່ເອົາເຂົ້າພັນສາເດ້. ໂອ້ ໄດ້ ເຮົາແກ້ສະເດາະອອກ ເຮົາແກ້ສູດ ເຮົາສູດເອົາກໍໄດ້. ຂ້າພະເຈົ້າຢູ່ຫັ້ນໄດ້ຮູ້ສຶກຈັ່ງໃດ? ບໍ່ເຄີຍບວດ ແຕ່ເຂົ້າໃຈ. ຄັນວ່າຊັ້ນ ຄັນເຈົ້າເຮັດໄດ້ຫັ້ນນະ ເຂົ້າພັນສາກໍບໍ່ຕ້ອງເຂົ້າ ຢາກໄປລາວພຸ້ນກໍໄດ້ ສູດເອົາ ຈົ່ມເອົາ ແລ້ວມັນຖືກຕ້ອງບໍ່? ຂ້າພະເຈົ້າວ່າບໍ່ຖືກຕ້ອງ. ເຖິງຂ້າພະເຈົ້າບໍ່ເຄີຍບວດ ແລະກໍຮູ້ ບໍ່ຖືກຕ້ອງດອກ. ນອກຈາກວ່າຟ້າຝົນຕົກ ລົມພັດ ນ້ຳຖ້ວມ ມີລົມພາຍຸ ແຜ່ນດິນໄຫວ ຈຳເປັນແນ່ນອນ. ອັນນີ້ຂ້າພະເຈົ້າກໍຍໍມືສາທຸ. ອັນນີ້ບໍ່ມີຫຍັງ ຝົນຕົກກໍເຍາະໆໆໜ້ອຍດຽວ. ໂອ້ ນອນວັດນີ້ກໍໄດ້. ເລື່ອງນັ້ນເຮົາສູດເອົາ ເຮົາຈົ່ມເອົາ. ອັນນີ້ກໍຕົວໜຶ່ງ. ລະສອງມາ ຢູ່ລັດອາເກນຊາບໍ ໂອຄລາໂຮມາບໍ ປີກາຍນີ້ ຄູບາທ້ອນໂຮມກັນ ເວລາເຂົ້າພັນສາ. ວ່າໄປຊຸມກັນ ວ່າໄປເທດອັນໃດກັນ ຕັ້ງເອີ້ນຕັ້ງປະກາດກັນເຂົ້າໄປ ໝົດສະຫະລັດອາເມລິການີ້ ເຂົ້າໄປໂຮມກັນຢູ່ຫັ້ນ. ສະແດງວ່າຈຳພວກນີ້ບໍ່ນອນວັດເຈົ້າຂອງ. ແລ້ວມັນຖືກຕ້ອງບໍ່? ເປັນຫຍັງບໍ່ເຮັດ ມື້ບໍ່ເຂົ້າພັນສາ ເດືອນບໍ່ເຂົ້າພັນສາ? ເຂົ້າພັນສາຄືເດືອນ 8 ຫາເດືອນ 11 ສິ່ງທີ່ຂ້າພະເຈົ້າເຂົ້າໃຈ. ແຕ່ເປັນຫຍັງຄືໄປຈຸ້ມໃສ່ແຕ່ມື້ເຂົ້າພັນສາແທ້? ເລື່ອງຄູບາຢູ່ໃນອາເມລິການີ້ ແມ່ນພວກເຈົ້າຂັດເຈົ້າຂວາງຫຍັງ? ອັນນີ້ຂ້າພະເຈົ້າຢາກເວົ້າ ແລະ ຢາກຖາມ. ຄະນະກຳມະການ ຄະນະປະທານ ເປັນຫຍັງບໍ່ປາກບໍ່ເວົ້າເດ? ໃຫ້ຄູບານີ້ມາແຕ່ປະເທດຄອມມິວນິດລາວນີ້ ລະມາໃຊ້ພວກເຈົ້າ. ເຂົາບອກຫຍັງພວກເຈົ້າກໍເຮັດ, ບໍ່ມີຊີ້ມືຖາມ, ບໍ່ມີຄວາມຄິດຄວາມເຫັນ. ແມ່ນປະທານຈັ່ງໃດ, ແມ່ນກຳມະການຈັ່ງໃດ, ແມ່ນນຳພາລູກຫຼານນ້ອງນຸ່ງເຮັດຈັ່ງໃດອັນນີ້ນະ? ຄັນພວກເຮົາເວົ້າຂຶ້ນວ່າພວກເຮົາໂຈມຕີສາສະໜາ, ມັນບໍ່ແມ່ນ. ພວກເຮົາໂຈມຕີຄົນຊົ່ວ. ບວດ ຮັກສາສິນບໍ່ໄດ້ ບໍ່ຕ້ອງບວດ. ພໍ່ຂ້າພະເຈົ້າເສຍ ກໍໄປບວດ ໄດ້ບວດ ບວດຫາເພິ່ນ. ນັ່ງຢູ່ແຖວຄູບາ ທາງຫຼັງກໍມີແມ່ອອກເຕັມໝົດບ້ານ ເພິ່ນກໍມາ. ມີຄູບາອົງໜຶ່ງຕັ້ງຄຳຖາມຂຶ້ນ, Sweet dream ແປວ່າຫຍັງແມ່ອອກ ວ່າຊັ້ນ. ຝັນຫວານແປວ່າຫຍັງແມ່ອອກ? ບໍ່ແມ່ນ, Sweet dream ແປວ່າຫຍັງແມ່ອອກ ວ່າຊັ້ນ. ຂ້າພະເຈົ້ານັ່ງນົບຢູ່ຫັ້ນເປັນຈົວ, ໂອ້ ກໍຄັນຫູຢູ່. ແມ່ອອກເຂົາບໍ່ກ້າຕອບ ເພາະມັນເປັນຄວາມຮັກຄວາມແພງລະຫວ່າງບ່າວສາວ. ແຕ່ຄູບາເພິ່ນຍົກຂຶ້ນມາ Sweet dream ແປວ່າຫຍັງ? ຂ້າພະເຈົ້າກໍອົດບໍ່ໄດ້, ຝັນຫວານຂະນ້ອຍ, ອາຈານຝັນຫວານບໍ? ເວົ້າຊີ້ໃຫ້, ເພິ່ນກໍຈັ່ງວ່າມິດ. ແນວນີ້ກໍເປັນໄດ໋ຄູບາໄດ໋, ຖ້າເຮົາບໍ່ເຂັ້ມບໍ່ແຂງ, ເຮົາຜູ້ໃດ ພໍ່ອອກແມ່ອອກນີ້ລະ ເຂົາໄດ້ເລີ່ມຈຳພວກນີ້. ຊົ່ວເດີພີ່ນ້ອງເດີ, ຈຳພວກຄູບາເຮັດບໍ່ຖືກເດີ, ບໍ່ແມ່ນໝົດທຸກອົງ, ຂ້າພະເຈົ້າບໍ່ໄດ້ວ່າໝົດທຸກອົງເດ້, ອົງທີ່ເຮັດບໍ່ຖືກ. ຈຳພວກນີ້ເຮົາຕ້ອງກວດອອກໝົດທຸກຄົນ. ຖ້າວ່າພວກເຮົານີ້ ພໍ່ອອກແມ່ອອກນີ້ນະ ວ່າຕົນເອງເປັນສາສະໜາພຸດນະ, ເຈົ້າຕ້ອງກ້າປາກ, ເຈົ້າຕ້ອງກ້າເວົ້າ. ຄູບາຢູ່ອາເມລິການີ້ ນັດກັນຊຸມ, ມີແຕ່ຄູບາຊຸມກັນ, ພໍ່ອອກບໍ່ມີສ່ວນຫຍຸ້ງກ່ຽວ. ຈຳພວກນີ້ ພວກເຮົາປະກັນເອົາມາ, ແລ້ວພວກເຈົ້າຢາກເຂົາເຮັດຫຍັງກໍໃຫ້ເຂົາເຮັດໄດ້. ແລະແມ່ນພວກເຈົ້າເຮັດຈັ່ງໃດ? ຈຳພວກວັດພວກວານີ້ກໍໄດ້. ຄູບາ ຂ້ານ້ອຍເປັນກຳມະການ, ພວກຂ້ານ້ອຍເປັນປະທານ, ພວກຂ້ານ້ອຍຢາກໄປຟັງນຳ ວ່າຊີ້ໂລດນາ. ສົມມຸດວ່າເຂົາເປັນໄສ້ຄອມມິວນິດມາສົ່ງມາປະເທດເຮົາເດ, ຄົນລາວເຮົາຊິເອົາໜ້າໄປໄວ້ໃສ? ພັກ ຄູບາ ຫຼິ້ນການເມືອງ, ຂ້າພະເຈົ້າໄດ້ຍິນແຕ່ເກີດມາແລ້ວໄດ້ຍິນໂລດ. ຢູ່ວັດສີເມືອງ ເມືອງວຽງຈັນ ນະຄອນຫຼວງຕະກີ້, ຄູບານັ້ນແມ່ນຄູບານັກສືບສອດແນມຂອງພັກ ແລະ ລັດ, ໝາຍເຖິງຄອມມິວນິດ, ເຮັດວຽກໃຫ້ສຸພານຸວົງ ແລະ ໄກສອນ, ຍາພໍ່ບັກໃຫຍ່ເດ້. ອັນນີ້ເພິ່ນລົມກັນ, ຂ້າພະເຈົ້າເປັນເດັກນ້ອຍ, ຂ້າພະເຈົ້າໄປຟັງ. ເພິ່ນບອກວ່າ ຄູບາຫັ້ນ ເຈົ້ານາຍຊິໄປໃສຫັ້ນ, ຈຸຄອມມິວນິດນີ້ຮູ້ໝົດ, ຈຸສຸພານຸວົງ ໄກສອນນີ້ຮູ້ໝົດ. ສືບໄປສືບມາ, ຫຼັງຈາກເຂົາປົດປ່ອຍ ແລ້ວຄູບານີ້ອອກມາວ່າ ຂ້ອຍນີ້ບອກເຂົາ, ຂ້ອຍແມ່ນນັກສືບ, ຂ້ອຍເຮັດວຽກນຳສຸພານຸວົງນີ້. ເພິ່ນສືບຫຍັງ? ຍາພໍ່ຍາແມ່, ເມຍນາຍພົນນັ້ນ, ເມຍນາຍພົນນີ້, ເມຍລັດຖະມົນຕີນັ້ນ, ລັດຖະມົນຕີນີ້, ເພິ່ນໄປວັດສີເມືອງຫັ້ນແຫຼະ. ເມຍທະຫານ, ຜົວຊິໄປເສິກ, ຢ້ານຜົວຕາຍ, ແລ້ວໄປນົບຂັນຫ້າຂັນແປດ, ໄປນົບຄູບາ ອັນນັກສືບນີ້. ໂອ້ຍ ຄູບາເອີຍ, ມື້ອື່ນພໍ່ອອກຂ້ານ້ອຍ ເພິ່ນກໍຊິໄດ້ໄປຕີເສິກຢູ່ພູນັ້ນ, ໄປຕີເສິກ. ດັ່ງນັ້ນຂໍໃຫ້ຍາພໍ່ໄດ້ນົບຊ່ອຍເດີ, ໃຫ້ເທວະບຸດເທວະດາກຸ້ມກວມ, ແນວດີເພິ່ນກໍເວົ້າໄປ. ຄູບານັກສືບຮູ້ບໍ່ເຂົາເວົ້າຫຍັງ? ເພິ່ນຈະໄປພູໃດ ອັນແມ່ອອກ? ໄອ້ແມ່ອອກນີ້ຄົນຊື່ສັດ ກໍບອກລະວ່າຜົວໂຕຊິໄປໃສ. ເພິ່ນຊິໄປບ້ານນັ້ນບ້ານນີ້ ພູນັ້ນພູນີ້ ຂີ່ລົດໄປເສັ້ນທາງເສັ້ນນັ້ນເສັ້ນນີ້. ບໍ່ທັນໄປຮອດບ່ອນຕີເສິກຊ້ຳ ເຂົາລັດຍິງລົດ. ຄູບານີ້ມັນຮູ້ແລ້ວ, ຄູບາຊົ່ວບັກນີ້ນະ. ແລະ ລູກເມຍເຈົ້ານາຍຫັ້ນກໍໂງ່ໂພດ. ຂ້າພະເຈົ້າບໍ່ໄດ້ຕິດອກ, ຄົນຕະກີ້ຄົນຊື່ ຄົນຊາ ຄົນຊື່ ຄົນເຊື່ອຖືສາສະໜາຫຼາຍ, ກໍເລີຍເຫັນຄູບານີ້ແມ່ນສາສະໜາ ແມ່ນສະຫວັນຂອງເມືອງຄົນ. ໄປເຊື່ອມັນ ຝາກຊີວິດກັບຜົວໄວ້ກັບຄູບານີ້, ເຮັດໄປເຮັດມາຜົວຕາຍ. ບໍ່ແມ່ນນ້ອຍຄົນເດ້. ຫຼັງຈາກປົດປ່ອຍ, ຫຼັງຈາກຍຶດອຳນາດແລ້ວ, ຄູບາຈຶ່ງມາບອກວ່າ ຂ້ອຍນີ້ກໍເຮັດວຽກນຳເຂົາ. ສິກອອກມາໄດ້ເປັນຮອດເຈົ້າຮອດນາຍ, ເປັນເຈົ້າເມືອງເຈົ້າແຂວງ, ຄູບາເດ້. ອັນນີ້ເມຍເຈົ້າເມຍນາຍມາລົມໃຫ້ ມາລົມກັນ ແລ້ວຂ້າພະເຈົ້າມາຟັງຢູ່ທາງນອກ. ຂ້າພະເຈົ້າເຄີຍຮຽນເລື່ອງຄອມມິວນິດນີ້, ຂ້າພະເຈົ້າຮຽນມາຕະຫຼອດ. ຄວາມຊົ່ວ ຄວາມຊາມ ຄວາມຂ້າຄົນຂອງເຂົາຫັ້ນນະ, ເຂົາເຮັດທຸກສິ່ງທຸກຢ່າງ. ເປັນຄູບາ ເຂົາກໍເປັນຄູບາປອມ, ກໍບໍ່ເຫັນເຂົາບາບເດ້ລະ. ມັນເປັນຫຍັງດິນບໍ່ຍາກກິນຫົວມັນແດ່? ມັນເປັນຫຍັງຟ້າບໍ່ຜ່າຫົວມັນແດ່? ຄັນຊິເວົ້າເຖິງບຸນເຖິງບາບ ເຖິງສະຫວັນ ແລະ ເຖິງນະລົກ, ຂ້າພະເຈົ້າແມ່ນຄົນແນວນີ້ພີ່ນ້ອງ, ເອົາຄວາມຈິງມາປາກມາເວົ້າ. ຂ້າພະເຈົ້າເບິ່ງລະ ລັດຖະບານລາວຫັ້ນນະ ຂ້າປະຊາຊົນ, ຂ້າຄົນລາວ, ຂາຍຊັບສິນເງິນທອງ, ຫຼິ້ນເສັ້ນຫຼິ້ນສາຍ, ເອົາລູກຊາວບ້ານປະຊາຊົນມາຫຼິ້ນມາຫຼັບມານອນນຳເຕັມປະເທດ. ຄວາມຊົ່ວມີທົ່ວໄປ. ແລ້ວເປັນຫຍັງເຂົາຄືວ່າຮັ່ງແທ້? ເປັນຫຍັງເງືອກບໍ່ແດກຫົວເຂົາແດ່? ເປັນຫຍັງຜີບໍ່ຫັກຄໍເຂົາແດ່? ເປັນຫຍັງເຂົາຄືວ່າຂຶ້ນສະຫວັນແທ້? ເຮົາມາເວົ້າກັນນີ້ໄດ໋, ເວົ້າກັນແນວນີ້ລະ ມັນຈັ່ງຊິເຂົ້າໃຈກັນຄົນລາວຫັ້ນນະ. ມັນບໍ່ແມ່ນວ່າຄູບາບອກ ເອົ້າ ມາຟັງຂ້າພະເຈົ້າເດີ, ມື້ນັ້ນມື້ນີ້ເລກອອກຕົວນັ້ນຕົວນີ້ຫັ້ນນະ, ໄລ່ມັນສິກໂລດ. ມາເລາະບອກເລກຄົນ ແລ້ວເອົາເງິນເອົາຄຳນຳຜູ້ຍ່າຜູ້ຍິງຢູ່ປະເທດລາວຫັ້ນນະ, ໄລ່ມັນສິກໂລດ. ຄັນເກັ່ງເປັນຫຍັງບໍ່ຊື້ເອົາເດ້, ລ້ຽງພໍ່ລ້ຽງແມ່ເດ້. ຖ້າຄົນລາວເຮົາບໍ່ຄິດແບບຂ້າພະເຈົ້າອະທິບາຍນີ້ນະ, ເຮົາຈະເປັນຄົນໂງ່ເດ້. ເຮົາໄປຟັງຄົນຈຳພວກໃດຈຳພວກໜຶ່ງທີ່ບໍ່ມີແນວຄິດຊ່ອຍເຫຼືອເຊິ່ງກັນແລະກັນ, ເອົາຄວາມປາກຄວາມເວົ້ານີ້ມາເອົາເງິນ ຖົງເງິນຖົງຄຳຂອງພວກເຮົາ. ບໍ່ຕ້ອງສະໜັບສະໜູນ. ລັດຖະບານລາວເຮັດຄວາມຊົ່ວຂະໜາດ ຂ້າຮອດເຈົ້າຊີວິດ ເອົາຄົນຜູ້ມີຄວາມຮູ້ຄວາມສະຫຼາດໄປສຳມະນາ ກົດຂີ່ຂົ່ມເຫງຈົນຕາຍ. ຫ້ວຍ ຄັນວ່າຂ້າຄົນມັນບາບຫັ້ນນະ ມັນເປັນຫຍັງບໍ່ບາບແດ່ຈຳພວກນີ້? ຂ້າພະເຈົ້າອາຍຸອອກຈາກປະເທດລາວ 18 ປີ ດຽວນີ້ຈົນໄດ້ 60 ປາຍ ຂ້າພະເຈົ້າເບິ່ງຢູ່ດຽວນີ້ ມັນເປັນຫຍັງເຂົາບໍ່ບາບ? ນອກຈາກນັ້ນຍັງສົ່ງຄູບານັກສືບນີ້ອອກມານຳບ້ານນຳເມືອງ ໄລ່ພວກເຮົາຢູ່ປັດຈຸບັນນີ້. ແລ້ວພວກເຮົາຊິເຮັດແບບຂ້າພະເຈົ້າເປັນຍາແມ່ແຕ່ກີ້ຫັ້ນຫວາ ເອົາຄວາມລັບໄປບອກເຂົາຫວາ ຜົວຂ້ານ້ອຍຊິໄປພູນັ້ນພູນີ້ ຊິອອກຈາກເລ່ນຈັກເທົ່ານັ້ນໂມງເທົ່ານີ້ໂມງ ອອກຈາກຖະໜົນເລກທີ 13 ໄປຫັ້ນໄປນີ້ ບໍ່ທັນໄປຮອດເສິກ ເຂົາມາຍິງກ່ອນລະ ຍ້ອນປາກເມຍ ຍ້ອນຄວາມເຊື່ອໝັ້ນຂອງຄູບານີ້ ວັດນີ້ ວັດສີເມືອງເດ້ ເປັນວັດທີ່ເຂັດ ອັນວ່າເຂັດຊະ ຢູ່ເມືອງວຽງຈັນຫັ້ນນະ. ສິ່ງເຫຼົ່ານີ້ຂ້າພະເຈົ້າເກີດໃໝ່ໃຫຍ່ລຸນ ຂ້າພະເຈົ້າຈະມາຮຽນເອົາ ຖືເປັນບົດຮຽນ ຂ້າພະເຈົ້າຈະບໍ່ປ່ອຍອອກໄປ. ຄົນເຮົາຄົນສະຫຼາດ ຕົກປະເທດໃດເຮົາກໍໄດ້ຮຽນປະເທດນັ້ນ. ຢູ່ປະເທດລາວ ບົດຮຽນລ້ຳຄ່າມັນຫຼາຍທີ່ສຸດ ແຕ່ຄົນລາວເຮົາ 90 ເປີເຊັນຢູ່ນອກປະເທດ ລືມໄປ ບໍ່ເອົາຫົວຊາໃສ່. ນອກຈາກນັ້ນຍັງຖືວ່າລັດຖະບານລາວນີ້ຮັກແພງພວກເຈົ້າຢູ່. ຂ້າພະເຈົ້າເຂົ້າວັດແຕ່ລະວັດຫັ້ນ ຄູບາຂ້າພະເຈົ້າກໍຮູ້ລະ ເຂົ້າໄປກໍເຫັນລະ. ບາງອົງນີ້ເທດ ເພິ່ນເອີ້ນເທດ ທີ່ຈິງບໍ່ແມ່ນເທດ ທີ່ຈິງມາບົ່ມສະໝອງ. ໃຈເຢັນໆ ຂ້າພະເຈົ້າຈະອະທິບາຍໃຫ້ຟັງຄັກໆມື້ນີ້. ໂອ້ ພໍ່ອອກແມ່ອອກເອີຍ ຄົນລາວເຮົາເກີດ ມະນຸດເກີດມາ ເລື່ອງເກົ່າເລື່ອງຫຼັງຫັ້ນຢ່າສູ່ຊັງກັນເດີ. ຜູ້ໃດແຕ່ລະຄົນມັນກໍມີຄວາມຜິດ ແລ້ວກໍໃຫ້ລືມໄປ. ເຮົາຈະມາຍຶດຖືໃນຈິດໃຈຂອງເຮົາ ພວກເຮົາເຮັດໃຫ້ພວກເຮົານີ້ເປັນຄົນຄິດບໍ່ທ່ຽງ ແລ້ວກໍອຸກມົກອຸກໃຈ ບໍ່ມີຄວາມເບີກບານມ່ວນຊື່ນ ບໍ່ມີຫົວບໍ່ມີຍິ້ມໃດ໋ ພີ່ນ້ອງໃດ໋. ເຮົາກໍຮູ້ແລ້ວ ຂ້າພະເຈົ້ານີ້ເຂົ້າໃຈແລ້ວ. ຄູບານີ້ມາບອກຄົນນັ່ງຢູ່ຫັ້ນ 100 ຄົນບໍ 100 ປາຍຄົນ ຫຼືວ່າ 60-70 ຄົນ ພໍ່ອອກແມ່ອອກຫັ້ນນະ. ລັດຖະບານລາວເຕະພວກເຈົ້າອອກຈາກປະເທດຫັ້ນນະ ບໍ່ຕ້ອງຄຽດໃຫ້ເຂົາເດີ ອັນເພິ່ນຢາກເວົ້າຫັ້ນນະ. ໃຫ້ມັນຜ່ານໄປ ໃຫ້ມັນຜ່ານໄປ ຢ່າສູ່ໄປຊັງກັນ. ເຂົາຂ້າເຈົ້າຊີວິດກະຢ່າ ເຂົາຂ້າຄົນລາວເຄິ່ງປະເທດກະຢ່າ ບໍ່ຕ້ອງມີອະຄະຕິກັນ. ເຂົາຂາຍຊາດກິນກະຢ່າເຂົາ ຢ່າສູ່ຊັງກັນ. ເຮົາຄົນສາສະໜາພຸດ ບໍ່ຕ້ອງຊັງຄົນລະ. ເຂົາຈັບປະຊາຊົນລູກຫຼານຂອງພວກເຮົາ ຜູ້ປາກຜູ້ເວົ້າຫັ້ນ ເຂົ້າຄຸກເຂົ້າຂັງອັນໃດກະຢ່າ ບໍ່ຕ້ອງເອົາມາຄິດໃສ່ຫົວໃຈເດີພີ່ນ້ອງເດີ. ແມ່ອອກເອີຍ ພໍ່ອອກເອີຍ ອັນນີ້ອັນມັນຢາກເວົ້າຫັ້ນນະ. ເວົ້າແນວນີ້ກໍສະແດງວ່າເຈົ້ານີ້ຖືກສ່ຽມສອນມາແຕ່ປະເທດລາວ ແລ້ວອອກມາ ມາອົບຮົມຄົນລາວນີ້ ບໍ່ໃຫ້ຊັງຄວາມຊົ່ວຂອງເຂົາທີ່ເຮັດມາ ໃຫ້ລືມໄປ ໃຫ້ລືມໄປສິ່ງທີ່ສຸພານຸວົງ ແລະ ໄກສອນ ພົມວິຫານ ຜູ້ມີວົງວິຈິດ ຈຳພວກນີ້ໄດ້ເຂັ່ນຂ້າຄົນລາວ ແລະ ໄດ້ຍຶດປະເທດລາວ ພາກັນຂາຍຊາດນີ້ນະ. ບໍ່ຕ້ອງຊັງເຂົາ. ເຮົາສາສະໜາພຸດ ໃຜຢາກເຮັດຫຍັງກະຢ່າ ຈັກໜ່ອຍຢ້ານຊິບໍ່ໄດ້ຕົກນະ ຢ້ານຊິບໍ່ໄດ້ຂຶ້ນສະຫວັນ. ຄົນລາວເຮົາເປັນຫຍັງຄືວ່າເຊື່ອແນວນີ້? ສະຫວັນມັນຢູ່ໃສ? ສະຫວັນກໍຢູ່ກັບເຮົານີ້ລະ. ລັດຖະບານດຽວນີ້ເຂົາບໍ່ທັນໄດ້ຕາຍຊ້ຳ ລັດຖະບານລາວ ເຂົາຂຶ້ນສະຫວັນຮຽບຮ້ອຍແລ້ວ. ແຕ່ລະຄົນເຂົາມີເງິນ 100 ລ້ານ 1000 ລ້ານ ລົດເລືອກຂີ່ ໝົດຈຸ້ມໝົດເຈື້ອ ເພາະເຂົາໂກງຊາດ ເພາະເຂົາບໍ່ດີ. ຄັນເຂົາບໍ່ດີ ເປັນຫຍັງເຂົາຈຶ່ງຂຶ້ນສະຫວັນ? ປັດຈຸບັນເຂົາຂຶ້ນສະຫວັນແລ້ວເດີ ບໍ່ທັນໄດ້ຕາຍເດ້ ຂຶ້ນລະ ຕົ້ນໂຕເຂົາຄ້ຳເຫຼືອງອຸ້ມຫຸ້ມ. ຄົນເຮົາເປັນຫຍັງບໍ່ມາຄິດແດ່? ຄູບາເຂົ້າມາປະເທດ ເຂົ້າມາອາເມລິກາ ຫຼືວ່ານອກປະເທດສ່ວນຫຼາຍ ອາຍຸ 40 ປາຍປີ 50 ປາຍປີ ຈຳພວກນີ້ ບໍ່ຮູ້ຈັກ ແລະ ບໍ່ເຂົ້າໃຈລະບອບປະຊາທິປະໄຕ ຄູບານີ້ ບໍ່ເຂົ້າໃຈ ເພາະເຂົາຫາກໍເກີດ ຫຼືບາງເທື່ອເຂົາເກີດອາຍຸເຂົາ 9 ປີ 10 ປີ ອາຍຸເຂົາກໍເລີຍ 60. ນອກຈາກນັ້ນ ເວລາເຂົາໃຫຍ່ເຂົ້າມາ ເຂົາຖືກສ່ຽມສອນມາຈາກລັດທິມາກເລນິນຄອມມິວນິດນີ້ ເຂົາເຫັນພວກເຮົານີ້ນະ ສັດຕູເຂົານຳເບີໜຶ່ງ. ແຕ່ຈຳພວກນີ້ເຂົາເຂົ້າສາສະໜາ ແລ້ວເຂົາມາເອົາລັດເອົາປຽບຄົນເຮົາ ເຂົາມາເຜີຍແຜ່ນະໂຍບາຍຂອງລັດຖະບານລາວ. ເຂົາບໍ່ໄດ້ມີມຸກມີໃຈເດ້ ຈຳພວກນີ້ເດ້. ມີບາງວັດ ທຸ່ງຊ້າງສາມຫົວ ຫຼືວ່າທຸ່ງລະບອບເກົ່າ ຫຼືວ່າທຸ່ງອົບພະຍົບ ເຂົ້າວັດຍັງບໍ່ໄດ້ ມັນຜິດຫົວຫຍັງມັນ? ປະທານຖາມເດີ ວັດພວກເຈົ້າເຮັດອັນນັ້ນນະ ຖາມເບິ່ງດູ ເຈົ້າມາເຜີຍແຜ່ສາສະໜາ ຫຼືວ່າເຈົ້າມາຫຼິ້ນການເມືອງ? ເຈົ້າອອກມານີ້ເຈົ້າເຂົ້າໃຈບໍ່? ພວກຊ້າງສາມຫົວນີ້ເຈົ້າເຂົ້າອອກມາໄດ້ ທຸ່ງມັນບໍ່ໄດ້ຫຍັງໃຫ້ເຈົ້າ ເຈົ້າຊິມາສົນຫຍັງ? ອັນນີ້ເປັນເລື່ອງຂອງພໍ່ອອກແມ່ອອກ ເລື່ອງຂອງກຳມະການ ເລື່ອງຂອງປະທານ ເລື່ອງຂອງຄົນສະໜັບສະໜູນວັດ. ແລ້ວເຈົ້າຊິມີຫຸ້ນສ່ວນຫຍັງມາປາກມາເວົ້າວ່າ ທຸ່ງນັ້ນຂ້ອຍບໍ່ມັກ ທຸ່ງນີ້ຂ້ອຍບໍ່ມັກ? ຄັນມັກລະເຜີຍແຜ່ເອົາເງິນນີ້ໄປຊ່ອຍລັດຖະບານ ອັນເຈົ້າມັກແນວນີ້ນະ. ຕື່ນຂຶ້ນ ຜູ້ໃດເປັນປະທານ, ຕື່ນຂຶ້ນ ຜູ້ໃດເປັນກຳມະການວັດ, ຕື່ນຂຶ້ນ ຜູ້ໃດໄປກິນໄປທານໄປໂມທະນາຫັ້ນນະ. ແລະ ຈຳພວກນີ້ເອົາເງິນເອົາຄຳເຂົ້າໄປປະເທດລາວ ໄປໃຫ້ລູກເຂົາ ໄປໃຫ້ເມຍເຂົາ ໄປເຮັດທຸລະກິດຢູ່ປະເທດລາວຖ້າ. ມີຮອດລົດເມ ລົດບັສ ລົດດ່ວນ. ບາງຄົນກໍໄປສ້າງໂຮເທວຢູ່ພູເກັດ ສີ່ຊັ້ນ ຫ້າຊັ້ນ. ແຕ່ຂ້າພະເຈົ້າກໍບໍ່ປາກ ເພາະເລື່ອງເງິນຂອງພວກເຈົ້າ, ພວກເຈົ້າເອົາເງິນໃຫ້ເຂົາ. ມີຫຼາຍວັດ, ຄູບາ ແລະ ກຳມະການອັນດຽວກັນ ຫາເງິນຫາຄຳ. ພວກເຈົ້າຮູ້ບໍ່ວ່າພວກເຈົ້າເຮັດຫຍັງຢູ່ໃນປະເທດອາເມລິກາ ຫຼືວ່າຝຣັ່ງຢູ່ຕ່າງປະເທດນີ້? ພວກເຈົ້າເອງທຳລາຍສາສະໜາ, ມັນບໍ່ແມ່ນຂ້ອຍ. ຄູບາເດີນທາງຜິດ, ຄູບາເຮັດບໍ່ຖືກຮີດຖືກຄອງ, ແຕ່ພວກເຈົ້າສະໜັບສະໜູນ. ສະແດງວ່າພວກເຈົ້າຫັ້ນນຳພາລູກຫຼານນີ້ໄປທາງຜິດ. ພວກເຈົ້າຢ້ານຕັ້ງແຕ່ຕົກນະລົກ, ພວກເຈົ້າຢ້ານຕັ້ງແຕ່ບໍ່ໄດ້ຂຶ້ນສະຫວັນ. ລະບໍ່ຢາກປາກ, ບໍ່ຢາກຖຽງ, ບໍ່ຢາກກັບຄູບານີ້ນະ. ຢ້ານຕັ້ງແຕ່ຕົກນະລົກ. ສິ່ງແນວນີ້ກໍເລີຍເຮັດໃຫ້ພວກເຈົ້ານີ້ເປັນປັນຍາອ່ອນ, ໃຫ້ພວກຄອມມິວນິດສົ່ງຈຳພວກນີ້ເຂົ້າມາ ລະມັນໃສ່ຫົວພວກເຈົ້າ. ວັດລະແມ່ນລາດບັດຂອງອົບພະຍົບ, ແຕ່ຜູ້ເປັນເຈົ້າຂອງແມ່ນຄູບາມາຕັ້ງແຕ່ລາວ. ຢາກເຮັດຫຍັງກໍໄດ້, ຢາກເວົ້າຫຍັງກໍໄດ້, ຢາກເທດເອົາຫຍັງກໍໄດ້, ຢາກບຸນເຮັດຍາມໃດກໍໄດ້, ມື້ເຂົ້າພັນສາໄປນອນລັດອື່ນກໍໄດ້, ເຜີໆເຮັດກິນມື້ແລງກໍໄດ້. ອັນນີ້ເຮົາກໍເຫັນ 9 ປີ 10 ປີຜ່ານມາຢູ່ເທນເນຊີຫັ້ນ, ຄູບາພາກັນເຮັດກິນກາງຄືນນັ້ນ. ທຳມະດາຫວາ ເຮັດຖືກສິນຖືກນັ້ນຫວາ. ຂ້າພະເຈົ້າບໍ່ແມ່ນຄູບາອາຈານ ເວົ້າອີກເທື່ອໜຶ່ງ, ແຕ່ຂ້າພະເຈົ້າເຂົ້າໃຈ ແລະ ຮູ້. ເຫັນຄູບາໄປຫຼິ້ນກາສິໂນຢູ່ເພັນຊິລເວເນຍປີກາຍປີກ່ອນນີ້. ແມ່ນຜູ້ໃດເປັນຫົວໜ້າຂອງພະສົງຢູ່ໃນອາເມລິກາ? ກໍຢູ່ວັດໂລແວວ ວັດຂ້າພະເຈົ້ານີ້ລະ. ເຈົ້າເປັນຫຍັງ? ທ່ານເປັນຫຍັງ? ອາຈານເປັນຫຍັງ? ບໍ່ເອົາຄູບານີ້ມາສ່ຽມມາສອນ, ມາບອກໄລ່ສິກ? ເພາະເຈົ້າເປັນປະທານວັດ, ປະທານສົງຢູ່ໃນທົ່ວປະເທດອາເມລິການີ້. ພໍ່ອອກແມ່ອອກເຫັນຄາຕາ, ເອົາວິດີໂອມາໃຫ້ເບິ່ງວ່າຄູບານີ້ເອົາເງິນເປັນໝື່ນ, ມີແຕ່ໃບຮ້ອຍເປັນຕັບເປັນຕັບຢູ່, ເອົາໄປຫຼິ້ນກາສິໂນ, ໄປຫຼິ້ນການພະນັນ. ເຈົ້າເປັນປະທານຄູບາອາຈານ, ເຈົ້າເປັນຫຍັງບໍ່ເອົາມາບອກ ແລ້ວກໍໄລ່ສິກ, ເອົາອອກມາອອກທີວີນີ້ໂລດ. ເຈົ້າເຮັດຜິດ, ເຈົ້ານີ້ເຮັດຜິດຮີດຜິດຄອງ, ເຈົ້າເປັນຄົນຊົ່ວ, ເຈົ້າຂາຍສາສະໜາ, ເຈົ້າເອົາເງິນເອົາຄຳຂອງອາພໍ່ແມ່ອອກປະຊາຊົນນີ້ໄປຖິ້ມ, ເຈົ້າຕາຍໄປເຈົ້າກໍຊິຕົກນະລົກ. ດັ່ງນັ້ນ ຂ້ອຍໃນນາມປະທານສົງຢູ່ອາເມລິກາ ຂ້ອຍຈະເນລະເທດເຈົ້າອອກ, ເຈົ້າກັບຄືນປະເທດລາວດຽວນີ້. ອັນນີ້ຂ້າພະເຈົ້າຢາກໄດ້ຍິນ, ອັນນີ້ຈະແມ່ນຂ້າພະເຈົ້ານັບຖື. ອັນນີ້ມິດໝົດທຸກຄົນ, ພໍ່ອອກກໍມິດ, ແມ່ອອກກໍມິດ, ປະທານກໍມິດ, ກຳມະການກໍມິດ, ປະທານສົງກໍມິດ, ສົງຢູ່ນຳກັນ ກິນເຂົ້ານຳກັນກໍມິດ. ແລ້ວຊິໃຫ້ຂ້າພະເຈົ້າໄປນັບຖືຈັ່ງໃດ? ຈຳພວກນີ້ມັນມານສາສະໜາ, ສາສະໜາພຸດເສຍຢູ່ຕ່າງປະເທດ ກໍແມ່ນຄູບາອາຈານບາງຈຳພວກນີ້ເດ້ ພີ່ນ້ອງເດ້, ບໍ່ແມ່ນສອງຄົນພວກເຮົາ ບໍ່ແມ່ນເດ້. ສອງຄົນພວກເຮົານີ້ເອົາມາເປີດແຈ້ງໃຫ້ເບິ່ງວ່າເພິ່ນນີ້ເຮັດບໍ່ຖືກ ເຮັດຜິດໝົດທຸກຄົນ. ເຮົາຢູ່ຊິເອົາເງິນໃຫ້ມັນກິນ ຈຳພວກນີ້ນະ ເສຍເຂົ້າສຸກເຂົ້າສານຂອງພວກເຮົາ. ອັນນີ້ບໍ່ແມ່ນນັກບວດ, ອັນນີ້ບໍ່ແມ່ນຄູບາອາຈານ, ອັນນີ້ແມ່ນໂຈນພາແຖຫົວ ເອົານຸ່ງຜ້າເຫຼືອງ ແລ້ວມາຕົວະເອົາເງິນຄົນ. ພວກເຮົາບໍ່ໄດ້ເວົ້າວ່າສາສະໜາພຸດຊົ່ວ, ສາສະໜາພຸດບໍ່ດີ ແລະ ຄູບາອາຈານນີ້ຊົ່ວໝົດທຸກຄົນ, ພວກເຮົາບໍ່ໄດ້ເວົ້າ. ມີຕັ້ງແຕ່ວ່າມີບາງຈຳພວກມານສາສະໜາເປັນຄູບາ, ເອົາສາສະໜານີ້ມາຫາຢູ່ຫາກິນ, ຫາເງິນຫາຄຳນຳຄົນລາວຕ່າງປະເທດ ແລະ ຮັບໃຊ້ພັກລັດທີ່ເປັນໂຈນຂາຍຊາດ. ແລ້ວພວກເຮົາມີສະຕິປັນຍາ, ເຮົາມາຢູ່ປະເທດຈະເລີນ, ຂ້າພະເຈົ້າເປັນຫົວຄົນພັດທະນາ, ບໍ່ເຊື່ອຄົນງ່າຍ. ແລະ ຂ້າພະເຈົ້າເຫັນແລ້ວມາເປີດເຜີຍ, ມາບອກພີ່ບອກນ້ອງ, ແລ້ວມັນຜິດຢູ່ບ່ອນໃດ? ບໍ່ຢາກໃຫ້ຄົນລາວໂງ່, ບໍ່ຢາກໃຫ້ຄົນລາວເປັນຄົນຈ້າ, ບໍ່ຢາກໃຫ້ຄົນລາວເປັນຄົນເສນາມາຄິກາ, ບໍ່ຢາກໃຫ້ຄົນລາວເສຍເງິນຟຣີໆ, ຊ່ອຍໂຈນ, ຊ່ອຍຄົນຕົກນະລົກ, ຊ່ອຍຄົນບາບ. ເລື່ອງກິນເລື່ອງທານນັ້ນສຸດແລ້ວແຕ່ໃຜ, ແຕ່ຢາກໃຫ້ຄົນລາວເຮົາທານໃຫ້ມັນບ່ອນຖືກຕ້ອງ. ທານໃຫ້ໂຈນ ກໍສ່ຳກັບວ່າເຈົ້າຊື້ປືນໃຫ້ໂຈນແລ້ວມາຂ້າເຈົ້າ, ອັນດຽວກັນ. ທານໃຫ້ຄົນດີ ເຈົ້າກໍໄດ້ຂຶ້ນສະຫວັນ. ມັນບໍ່ແມ່ນວ່າເງິນທານໃຫ້ຄູບາຊົ່ວໆ ແລ້ວກໍຊິຂຶ້ນສະຫວັນ, ບໍ່ມີທາງດອກ. ເພາະເຈົ້າເອງສະໜັບສະໜູນຄົນຕົກນະລົກ, ເຈົ້າກໍຊິໄດ້ໄປຫານຳກັນ. ອັນສະຫວັນພວກເຈົ້າບໍ່ຕ້ອງຄິດ, ເຮົາຄິດໄປເດ ເຮົາກໍຮູ້ແລ້ວ. ຄົນດີຫັ້ນນະ ຢູ່ເຮືອນເຂົາກໍໄດ້ຂຶ້ນສະຫວັນຫັ້ນນະ, ເພາະເຂົາແມ່ນຄົນດີ. ເຂົາບໍ່ລັກເຈົ້າເອົາຂອງ, ເຂົາບໍ່ເອົາລັດເອົາປຽບຜູ້ໃດ, ເຂົາບໍ່ຂ້າຄົນ, ສະແດງວ່າເຂົາເປັນຄົນດີແລ້ວ. ເຮົາຕ້ອງເຊື່ອໝັ້ນໃນເຈົ້າຂອງ ພີ່ນ້ອງ, ເຊື່ອໝັ້ນໃນຕົນເອງ. ເຮົາເປັນຄົນດີແລ້ວ, ເຮົາບໍ່ໄດ້ເຮັດຜິດເຮັດພານ, ກົດໝາຍເຮົາກໍບໍ່ໄດ້ເຮັດຜິດ, ເຮົາໄປວຽກໄປການ ຫາເງິນຫາຄຳດ້ວຍຄວາມຖືກຕ້ອງ, ແລ້ວມັນຊິຕົກນະລົກມາແຕ່ມື້ໃດ? ຕາຍໄປ ຖ້າມີຈິງ ເທວະບຸດເທວະດາເພິ່ນກໍເອົາຂຶ້ນສະຫວັນໂລດ, ເພາະພວກເຮົານີ້ແມ່ນຄົນຊື່ສັດສຸດຈະລິດ. ດັ່ງນັ້ນພີ່ນ້ອງ, ທຸກສິ່ງທຸກຢ່າງມັນຂຶ້ນກັບຕົນເອງ. ສິ່ງທີ່ຂ້າພະເຈົ້າອະທິບາຍພີ່ນ້ອງ, ຢາກໃຫ້ຄົນເຂົ້າໃຈ ແລະ ຢາກໃຫ້ຄົນເຮົາເປັນຄົນຊື່ສັດສຸດຈະລິດ, ບໍ່ຢາກໃຫ້ເປັນຄົນຊົ່ວ. ການເຊື່ອໝັ້ນເຊື່ອຖືໃນຕົນເອງ ແລະ ແມ່ນການຈະເລີນເຕີບໂຕແບບປະເທດອື່ນ. ພວກເຮົາເຫັນກຸ່ມຄົນບໍ່ດີແລ້ວຊິບໍ່ປາກ ຊິບໍ່ເວົ້າ ແລະ ຊິວ່າຄົນດີຈັ່ງໃດ? ຄົນບໍ່ດີ ເຮົາກໍອອກມາປາກ ເຮົາກໍອອກມາເວົ້າ ເພື່ອເປັນຫູເປັນຕາຊ່ອຍສັງຄົມ. ນີ້ລະການຊ່ອຍສັງຄົມນະ. ເວລາເຫັນແນວບໍ່ດີ ເຮົາກໍບອກສັງຄົມ, ສັງຄົມຜູ້ໃດ? ຄົນລາວຢູ່ທົ່ວໂລກນີ້, ໂດຍສະເພາະຢູ່ອາເມລິກາ. ຄັນພວກເຮົາບໍ່ປາກບໍ່ເວົ້າໄປຕະຫຼອດ ແລ້ວຊິເຮັດຈັ່ງໃດບັດນີ້? ໂຈນມາຕັ້ງແຕ່ປະເທດລາວ ມັນກໍມີທາງເອົາມືຊີ້ ພໍ່ອອກ ຂ້ອຍຢາກກິນລາບເປັດມື້ນີ້, ມື້ອື່ນແມ່ອອກນະເອົາລາບໄກ່ເຂົ້າມາ, ນອກຈາກນັ້ນເຈົ້າມານົບຂ້ອຍ ຂ້ອຍຈະຊິໄປນອນ. ແຕ່ມາຫັ້ນມື້ແລງມັນໂທຫາຜູ້ສາວ, ໂທຫາຜູ້ຍາຜູ້ຍິງ ເບິ່ງໜັງໂປ້. ຖືກໃຈຫວາ? ຂ້າພະເຈົ້າສາສະໜາພຸດ 100% ບໍ່ຖືກ, ເພາະຢາກໃຫ້ຄົນລາວເຂົ້າໃຈ. ຮູ້ຈັກແບ່ງແຍກ, ຮູ້ຈັກວ່າຄົນຊົ່ວເປັນຈັ່ງໃດ, ຮູ້ຈັກວ່າຄົນດີເປັນຈັ່ງໃດ. ມາຢູ່ອາເມລິກາ ມາໃຫ້ຄົນລາວອົບພະຍົບນຳໜ້າຖືຕາເຊື່ອຖື. ມື້ໃດມື້ໜຶ່ງເຂົ້າໄປປະເທດລາວ ໄປນັ່ງນຳພັກນຳລັດ ເຮົາກໍຮູ້ເດ້ວ່າເຈົ້ານີ້ຮັບໃຊ້ພັກລັດ ຮັບໃຊ້ລັດ ອອກມາຕົວະມາຍົວະຄົນຢູ່ຕ່າງປະເທດ ໃຫ້ໄປຄ້າໄປຂາຍ ໃຫ້ໄປເຂົ້າໄປຫາປະເທດລາວ ໃຫ້ໄປຕົກທຸກໄດ້ຍາກ ໃຫ້ໄປຕົກນະລົກນຳກັນ. ເຈົ້າຮູ້ ນັກບວດນີ້ຮູ້ວ່າຢູ່ອາເມລິກາ ປະຊາຊົນລາວມີສິດມີສຽງ ມີຢູ່ມີກິນ ມີວຽກມີການ. ແຕ່ພວກເຈົ້າບາງຄົນຍັງຍ້ອງຍໍສັນລະເສີນລັດຖະບານຢູ່. ຖ້າລັດຖະບານລາວຫັ້ນນະ ເຂົາເດີນສະດວກສະບາຍ ຮັ່ງມີ ຈະເລີນຮຸ່ງເຮືອງຫັ້ນນະ ພວກເຈົ້າບໍ່ມາດອກ ມາອາເມລິກາ ມາຕ່າງປະເທດຫັ້ນນະ. ພວກເຈົ້າກໍຊິຊັງພວກຂ້ອຍຄືກັນ. ພວກເຈົ້າອອກມາຕ່າງປະເທດ ມາຫາເງິນຫາຄຳ ລະວ່າເອົາສາສະໜານີ້ມາເຜີຍແຜ່ສາສະໜາ. ບໍ່ມີທາງດອກ. ໜຶ່ງ ຫາເງິນ, ສອງ ມາຮັບໃຊ້ນະໂຍບາຍຂອງລັດຖະບານຄອມມິວນິດ. ບາງຈຳພວກເດີພີ່ນ້ອງເດີ ເປັນແນວນັ້ນພີ່ນ້ອງ. ນີ້ຄືຈຸດໝາຍປາຍທາງຂອງພວກເຮົາສອງຄົນ. ນີ້ແມ່ນເຫດຜົນທີ່ພວກເຮົາອອກມາປາກມາເວົ້າ ມາເປີດຫູເປີດຕາຄົນທົ່ວໂລກ. ບໍ່ແມ່ນຕັ້ງແຕ່ຢູ່ປະເທດລາວເດ້ ຢູ່ປະເທດລາວພວກເຮົາຍອມໝົດລະ ເພາະວ່າພັກລັດຫັ້ນ ຂ້າພະເຈົ້າເວົ້າລະ ແມ່ນພາກສ່ວນໜຶ່ງຂອງລັດຖະບານລະ. ຄູບານີ້ນະ ແມ່ນພາກສ່ວນໜຶ່ງຂອງລັດຖະບານແລ້ວ ເພາະຄູບາແຕ່ລະວັດກໍຂຶ້ນກັບພັກກັບລັດຄືກັນ. ສະແດງວ່າເຂົານັ້ນເປັນພະນັກງານຂອງພັກຂອງລັດ ຂ້າພະເຈົ້າຈະບໍ່ໄປເວົ້າ. ແຕ່ຈຳພວກອອກມາຕ່າງປະເທດນີ້ ອັນນີ້ເຮົາໄດ້ເວົ້າ ເພາະຖ້າເຮົາບໍ່ເວົ້າ ກໍສະແດງເຮົາກໍໄປສະໜັບສະໜູນໂຈນຄືກັນ. ແຈ້ງບໍ່ພີ່ນ້ອງ? ຂາວບໍ່? ຂ້າພະເຈົ້າບໍ່ໄດ້ເວົ້າໝົດເດ້ນີ້ ເລື່ອງຄວາມຊົ່ວຄວາມບໍ່ດີຢູ່ໃນອາເມລິການີ້ ບໍ່ທັນໄດ້ໝົດເດ້ນີ້. ເລື່ອງໂທລະສັບນີ້ແຮ່ງຫຼາຍ ແຕ່ບໍ່ເວົ້າມາ ເວົ້າສ່ຳນັ້ນກໍເຫຼືອແຮງລະ. ດັ່ງນັ້ນພີ່ນ້ອງ ພວກເຮົາສະເໜີຂຶ້ນເລື່ອງວັດເລື່ອງວາ ເລື່ອງຄູບາອາຈານນະ ມັນບໍ່ແມ່ນພວກເຮົາໂຈມຕີເດ້. ພວກເຮົາເວົ້າອະທິບາຍ ອົງທີ່ເຮັດບໍ່ຖືກຮີດ ບໍ່ຖືກຄອງ, ອົງທີ່ໂລບມາກໂລພາ, ອົງທີ່ຫຼິ້ນເສັ້ນຫຼິ້ນສາຍ, ອົງທີ່ກິນເຂົ້າມື້ແລງ, ອົງທີ່ບໍ່ໄດ້ມາເຜີຍແຜ່ສາສະໜາ, ພວກເຮົາເວົ້າ. ເປັນຫຍັງ? ມະນຸດດ້ວຍກັນ ເຮົາຕ້ອງອອກປາກອອກເວົ້າ. ຄັນເຮົາບໍ່ເວົ້າ ແລ້ວເຮັດຈັ່ງໃດຄູບາຊິຮູ້? ຄັນເຮົາບໍ່ເວົ້າ ເຮັດຈັ່ງໃດປະທານຊິຮູ້? ເຮົາບໍ່ເວົ້າ ເຮັດຈັ່ງໃດກຳມະການ ແລະ ພໍ່ອອກແມ່ອອກທົ່ວອາເມລິກາຊິຮູ້? ເພາະບໍ່ມີຜູ້ໃດເວົ້າ. ໃຜກໍຢ້ານບາບ, ໃຜກໍຢ້ານຕົກນະລົກ. ການຊ່ອຍເຫຼືອມະນຸດດ້ວຍກັນ ແບບຂ້າພະເຈົ້າກຳລັງຊ່ອຍສັງຄົມປັດຈຸບັນ ມັນຊິຕົກໄປໃສ? ມັນຊິບາບຢູ່ໃສ? ນີ້ຂ້າພະເຈົ້າຄິດວ່າຂ້າພະເຈົ້າໄດ້ບຸນ ເພາະຂ້າພະເຈົ້າຊ່ວຍມະນຸດ ບໍ່ຢາກໃຫ້ຕົກຢູ່ໃນກຳມືຂອງກຸ່ມບໍ່ດີນີ້. ອັນນີ້ແມ່ນຄວາມດີ, ຄວາມງາມ, ຄວາມຊ່ວຍເຫຼືອ, ສິ່ງທີ່ຂ້າພະເຈົ້າເຮັດໄດ້ຕໍ່ສັງຄົມ. ຖາວອນ, ນ້ອງເຂົ້າໃຈແບບອ້າຍບໍ່? ຂອບໃຈຫຼາຍໆນ້ອງ. ຂອບໃຈຫຼາຍໆ ຍາຍເບັນ.